ໃນວັນທີ 11 ມິຖຸນາ 2019 ທ່ານ ບົວລິນ ວົງພະຈັນ ຮອງເຈົ້າແຂວງແຂວງຈຳປາສັກ ຜູ້ຊີ້ນຳວຽກງານວັດທະນະທຳສັງຄົມຂັ້ນແຂວງ ພ້ອມດ້ວຍທ່ານ ບົວທອງ ສຸວັນນະສານ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ຮ່ວມກັບທ່ານ ຂັນຄຳ ສຸລິວົງ ເຈົ້າເມືອງເມືອງໂພນທອງ, ຫ້ອງການມໍລະດົກໂລກວັດພູຈຳປາສັກ ແລະ ພາກສ່ວນຕ່າງໆທີ່ກ່ຽວຂ້ອງຂອງແຂວງ ແລະ ເມືອງ ໄດ້ລົງເຄື່ອນໄຫວກວດກາພື້ນທີ່ຫີນທຳມະຊາດ ເຊິ່ງເປັນຮ່ອງຮອຍແຫຼ່ງຕັດຫີນບູຮານຢູ່ເຂດບ້ານໂນນສະຫວັນ ຄຸ້ມໂນນສະຫວ່າງ ເມືອງໂພນທອງ ເພື່ອສຶກສາສຳຫຼວດຄວາມເປັນໄປໄດ້ໃນການວາງແຜນ ກໍຄືການກຳນົດເປັນພື້ນທີ່ອະນຸລັກປົກປັກຮັກສາ ແລະ ສືບຕໍ່ນຳສະເໜີເປັນມໍລະດົກໂລກໃນອະນາຄົດ. ທ່ານ ອາພົນ ແສງພະຈັນ ຮອງຫົວໜ້າຫ້ອງການມໍລະດົກໂລກວັດພູຈຳປາສັກ ໃຫ້ຮູ້ວ່າ ຫີນທຳມະຊາດທີ່ມີຮ່ອງຮອຍຂອງແຫຼ່ງຕັດຫີນບູຮານ ຢູ່ເຂດບ້ານໂນນສະຫວັນນີ້ ມີເນື້ອທີ່ທັງໝົດ 9 ເຮັກຕາ. ຜ່ານມາໄດ້ມີການສຳຫຼວດກວດກາແລ້ວສອງຄັ້ງ ໃນຄັ້ງວັນທີ 24 ພຶດສະພາ ແລະ ຄັ້ງວັນທີ 6 ມິຖຸນາ 2019 ໂດຍການຮ່ວມມືກັບຊ່ຽວຊານອົດສະຕາລີ, ພາກສ່ວນຕ່າງໆທີ່ກ່ຽວຂ້ອງຂອງແຂວງ ແລະ ເມືອງ. ຄັ້ງນີ້ເປັນຄັ້ງທີສາມ ເຊິ່ງໄດ້ເຊີນການນຳຂອງແຂວງ, ການນຳພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໃນນາມຂະແໜງຄຸ້ມຄອງມະຫາພາກ ສົມທົບກັບການນຳເມືອງໂພນທອງ ແລະ ພາກສ່ວນທີ່ກ່ຽວຂ້ອງ ຮ່ວມກັນເຄື່ອນໄຫວກວດກາຕື່ມອີກ ເພື່ອສືບຕໍ່ວາງແຜນສຳຫຼວດ. ຖ້າຜົນສຳຫຼວດປາກົດວ່າແຫຼ່ງຕັດຫີນບູຮານແຫ່ງນີ້ມີຄຸນຄ່າທາງດ້ານວັດຖຸບູຮານ ກໍຈະໄດ້ລາຍງານພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ເພື່ອສະເໜີຂັ້ນເທິງກຳນົດເປັນພື້ນທີ່ມໍລະດົກໂລກໃນອະນາຄົດ.